ຮືອນຄຽງ ວັນທີ 25 ໃກ້ຊິມາຮອດມາເຖິງນີ້ ທີມງານເຮົາເດີນທາງຂຶ້ນໄປພຸ້ນພີ່ນ້ອງເນາະ ໄປຫຼາຍມື້ຫຼາຍວັນຢູ່ເດ້ພີ່ນ້ອງເນາະ ແຕ່ວ່າເລີຍ ຈວດເລີຍບັດນີ້ເນາະ ດຽວຈັ່ງຄຸຍນຳກັນ. ໂອ້ ບາດນີ້ຊົມເຊີຍ ຊົມເຊີຍ ເອົາ ເອົາ ໄດ້ເລີຍ ໄດ້ເລີຍ ມາ ອ້າວ ບາດນີ້ ຈັ່ງບໍ່ເຈັບທ້ອງແດ່ເນາະ ເບິ່ງກ່ອນ ລອງປິດເບິ່ງກ່ອນ ໂອ້ ລັອກກ່ອນຄັກເລີຍເນາະ ອັນນີ້ໄງ ບໍ່ດີແລ້ວນີ້. ຈືດ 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 ເອົາອີກແລ້ວພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນອີກຄືເກົ່າ ຕົກຫາກະຢຸດຫາກະເຊົາເນາະ ເອົາ ຖືວ່າເປີດພາບມານີ້ ເຫັນພາບມຸມເກົ່າມຸມເດີມເດີພີ່ນ້ອງເດີເນາະ ພຸ້ນແຫຼະເນາະ ກຳລັງເດີນທາງເຂົ້າໄປ ຢູ່ທົ່ງໄຮ່ທົ່ງນາ ໄຮ່ອາດເນາະ ສອງພີ່ນ້ອງຄືເກົ່າມື້ນີ້ພີ່ນ້ອງເອີຍ ມີແນວມາເຊີໄພຣສ໌ລາວມື້ນີ້ພີ່ນ້ອງເນາະ ຈັດໜັກຈັດເຕັມເລີຍ ບໍ່ໄດ້ແຈ້ງບອກລ່ວງໜ້າ ດຽວລຸ້ນນຳກັນວ່າຊິແມ່ນຫຍັງເນາະພີ່ນ້ອງເນາະ ກຳລັງເດີນທາງເຂົ້າໄປ ແຕ່ວ່າຖະໜົນຫົນທາງນີ້ລຸ້ນນຳກັນອີກແລ້ວບາດນີ້. ເບິ່ງໂລດພີ່ນ້ອງເອີຍ ຕາໜ້ານີ້ 4x4 ໄຄຢູ່ດອກ ອຶດ ໂອ້ ຮ້ານນີ້ຜ່ານໄປ ດຽວອີກຮ້ານໝ່ອງອັນ ໝ່ອງຖຽງນາເຂົາເຈົ້ານັ້ນນະ ໂກນແຮງໂຕນັ້ນກະ ເປັນຈັ່ງໃດເນາະ ຊ່າງເຮົາວຽກງານ ຈະບໍ່ໂຈະໄປລົງໄຮ່ລົງນາເບິດແລ້ວບໍ່ຈັກອັນນີ້ ໂອ້ ເຈືອກເລີຍເນາະ ຕະເດີດເຕີນເຕີນເລີຍ ຕົກລຳໄຮ່ລຳນາ ຈົບຈາກນີ້ແລ້ວກະ ນີ້ແຫຼະພີ່ນ້ອງເນາະ ເຂົ້າມາຫາທາງອ້າຍອາດ ແລ້ວກະແມ່ນພາທາງແມ່ນ້ອງເປວລົງໄປຕວດຄືເກົ່າ ຕາມໝໍນັດຢູ່ສະຫວັນ ແລ້ວກະຊິໄດ້ເດີນທາງມື້ນີ້ກະ ເອົາເນາະ ແລ້ວກະແຈ້ງພໍ່ແມ່ພີ່ນ້ອງ FC ເດີພີ່ນ້ອງເນາະ ທາງຊາວເໜືອເຮົາຢູ່ໄຊຍະບູລີ ເຂດບ້ານໃກ້ເຮືອນຄຽງ ວັນທີ 25 ໃກ້ຊິມາຮອດມາເຖິງນີ້ ທີມງານເຮົາເດີນທາງຂຶ້ນໄປພຸ້ນພີ່ນ້ອງເນາະ ໄປຫຼາຍມື້ຫຼາຍວັນຢູ່ເດ້ພີ່ນ້ອງເນາະ ແຕ່ວ່າໄປແບບບໍ່ໄດ້ມີເປົ້າໝາຍດອກພີ່ນ້ອງເອີຍ ຄືຢາກໄປແບບປ່ຽນພາບ ປ່ຽນບັນຍາກາດໃຫ້ພີ່ໃຫ້ນ້ອງຕິດຕາມຮັບຊົມແບບໃໝ່ໆແດ່ເນາະ ເພາະວ່າແຖວນີ້ເຮົາກະເລື້ອຍແຫຼະພີ່ນ້ອງເອີຍເນາະ ແຕ່ວ່າເປັນເຄື່ອງຂອງບໍລິຈາກຫຍັງຕ່າງໆນີ້ ຍັງບໍ່ທັນໄດ້ມີຫຍັງເນາະພີ່ນ້ອງເນາະ ຕາມທີ່ຄຸຍນຳກັນດຽວນີ້ກະຂຶ້ນໄປກະຊິມີຢູ່ສາມຄັນເນາະ ໃນຕອນນີ້ພີ່ນ້ອງມີຢູ່ສາມຄັນ ແຕ່ວ່າທີມງານນີ້ບໍ່ຮູ້ວ່າຊິມີໃຜແດ່ຂຶ້ນໄປນຳເນາະ ດຽວເບິ່ງຕົວຈິງນຳກັນອີກເທື່ອໜຶ່ງພີ່ນ້ອງ ວ່າຊິມີໃຜແດ່ ໂອ້ໂທ້ ຍັງນີ້ໂຫດແທ້ນີ້ ໂອ້ ຫົວລາວນີ້ເນາະ ບໍ່ໃຫ້ລາວພ້າວເຮັດ ຈະເປັນຫຍັງອັນນີ້ ໂຍນເນາະ ສະບາຍດີຢູ່ກ້ອງຂ້າງລ່າງ ເຮັດຈັ່ງໃດບັດນີ້ ເຂົ້າໄປດັງເຂົາບໍ່ເນາະ ເອົາເນາະ ມາຮອດຈອດເຖິງແລ້ວເດີພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ ເອົາ ມື້ນີ້ກະມີແນວໜັກ ຖືວ່າໜັກເລີຍແຫຼະພີ່ນ້ອງ ແລ້ວກະພ້ອມພູດຄຸຍນຳກັນເນາະ ສຳລັບທາງເຂດຂອງທາງອ້າຍອາດຫັ້ນແຫຼະພີ່ນ້ອງເນາະ ໄປ ດຽວລົງໄປເບິ່ງຕົວຈິງນຳກັນຢູ່ຂ້າງລ່າງພຸ້ນແຫຼະ ຂ້າງນອກ ເອົາ ມາຮອດແລ້ວພີ່ນ້ອງ ສະບາຍດີອ້າຍ ສຽງເດີ ສະບາຍດີເດີ ມືກ້ອງເດີ ບໍ່ໄດ້ແຈ້ງບອກລ່ວງໜ້າໃດ ເອົາ ມາເລີຍ ຈວດເລີຍບັດນີ້ເນາະ ດຽວຈັ່ງຄຸຍນຳກັນ. ໂອ້ ບາດນີ້ຊົມເຊີຍ ຊົມເຊີຍ ເອົາ ເອົາ ໄດ້ເລີຍ ໄດ້ເລີຍ ມາ ອ້າວ ບາດນີ້ຂອງກອງກໍມາພ້ອມຮຽບຮ້ອຍ ຮຽບຮ້ອຍ ມີ ຮຽບຮ້ອຍ ນັອດມີຫຍັງຄົບເບິດເລີຍ ຄົບເບິດເລີຍບາດນີ້ ເດີ ເດີ ອ່ະ ຜູ້ຂ້າແປກໃຈຢູ່ວ່າສຽງເວົ້າມື້ນັ້ນ ຮະ? ສຽງເວົ້າສຽງຍິ້ມໆ ຜູ້ຂ້າແປກໃຈຢູ່. ເອົາເນາະ ໄປ ອັນນີ້ແຫຼະພີ່ນ້ອງເອີຍເນາະ ເພີ່ມເຕີມນຳ. ໂອ້ ໂຕນີ້ເພິ່ນບັດອັນນີ້ໃສ່ນີ້ແຫຼະເນາະ ເຮົາຊິໃສ່ມຸມໃດສະບາດນີ້. ໂອ້ ເນາະ ນີ້ນະ ບໍ່ໄດ້ບອກໃຫ້ລາວເມືອເອົາລົງເວັ້ນປຸບຢູ່ເຮືອນອີກ. ບໍ່ເປັນຫຍັງ ເອົາລົງນີ້ກ່ອນກໍໄດ້. ເອົາລໍ້ມາເອົາກໍໄດ້. ໄດ້ເອົາລໍ້ມາເອົາຄືເກົ່າ. ໂດຍ ອ່ະເນາະ ອັນນ່າ ຕອນຢູ່ເຮືອນພຸ້ນກະສອງບານແບບນີ້ແມ່ນບໍ່ຍາ? ແມ່ນລະ. ໂດຍ 50 ຄູນແມັດໄດ້ເນາະ. ບໍ່ເປັນຫຍັງ ໂຕນີ້ໃສ່ທາງນີ້ກໍໄດ້ເນາະ ເນາະ. ໂດຍ. ໃສ່ທາງນີ້ກໍໄດ້ ບັດນີ້ພໍໃຫ້ລົມພັດເຂົ້ານີ້ກໍທັງອອກໄປພຸ້ນເລີຍ. ທາງນັ້ນກໍໃສ່ນຳ. ອຶບ ເອົາ ທັນເວລາພໍດີເດ້ນີ້ເນາະ. ແມ່ນ. ຊ່າງນີ້ຄັນວ່າບໍ່ມາມື້ນີ້ກໍຈະມາຢຸດເບິດເດີຈັກເນາະ. ເບິດແລ້ວນີ້ເນາະ. ເບິດແລ້ວມື້ນີ້. ເອົາ ມາຍາວ ລອງເບິ່ງດູ. ເອົາ ບໍ່ໄດ້ລອງ ລອງເບິ່ງ ໄດ້ດົນເລີຍ. ໄປ ເອົາລົງໃສ່. ປູນນີ້ຫົກໄດ້ອ້າຍເນາະ. ຫົກລູກແລ້ວຈະເວົ້ານຳເຮົາມື້ນັ້ນເນາະ. ເອົາ ອ່ະ ບໍ່ ເຮົາດຶງນີ້ກໍໄດ້ ເອົາຖ່າຍຢູ່ລຸ່ມພຸ້ນລະ. ພໍດີບໍ່? ໂອ້ ເອົາຜູ້ດຽວ ບໍ່ໄດ້ເອົານຳໄດ້ຜູ້ດຽວເດ້. ອ່ະ ອຶບ ຕໍ່ກໍໄດ້ມຸງ. ຍັງອັນຢູ່ຜູ້ດຽວຄືເກົ່າບໍ່ອ້າຍ? ຍັງ ແມ່ລາວຍັງບໍ່ທັນມາບໍ່? ຍັງເລີຍວ່າຊັ້ນ. ໂອ້ ໄປຫຼາຍມື້ແລ້ວເນາະ. ລາວດຳນາຢູ່ແລ້ວພຸ້ນແຫຼະເນາະ. ເອົາ ໄປ ບາດນີ້ໄປເບິ່ງນຳກັນ ເປັນຈັ່ງໃດເນາະ. ຫ້ອງນ້ຳເຮົາໃຊ້ງານແລ້ວບໍ່? ຍັງເລີຍວ່າຊັ້ນ. ຍັງຢູ່ບໍ່? ເອົາ ດີໃຈນຳ ດີໃຈນຳມື້ນີ້ເນາະ. ຊ່າງກໍຊິໄດ້ຕໍ່ເລີຍ. ໂດຍ. ໃຫ້ຊາຍກໍ່ຊິເບິດ. ຊາຍນີ້ຈັ່ງໃດເນາະ ເພາະວ່າຝົນກໍຕົກນີ້. ມື້ວານນີ້ບ່າວນິວຄາເດ້ ມື້ວານນີ້ຍູ້ກັນທີ. ແມ່ນບໍ່? ໂດຍ. ບໍ່ພໍນະ ວ່າຍັງວ່າລົດໄປ ຄືວ່າກູກະເດຍແທ້ເນາະ. ມາເບິ່ງຫ້ອງນ້ຳຂ້າງໃນນີ້ກ່ອນກໍໄດ້. ເອົາ ເບິ່ງເລື່ອງຫົວເດີ ເບິ່ງເດີ ແທ້ນະ. ນີ້ຮຽບຮ້ອຍແລ້ວ. ເຮັດໃສ່ ໂອ້. ກວ້າງເນາະ ຫ້ອງນ້ຳເນາະ. ກວ້າງໄດ໋ ເຮົາວ່ານີ້ 2 ຄູນ 2 ນີ້ພໍດີງາມ. ອັນນີ້. ໂອ້ຍ ໂອ້ຍ ພໍດີ ເວົ້າວ່າ ເຮົາເວົ້ານຳລຸງອາດວ່າ ບັດອັນເວລາເຮົາຊິເຂົ້າກ່ອນເດີ ເຮົາວ່າ. ເພິ່ນວ່າຂໍເປີດຊິງກ່ອນເດີວ່າຊັ້ນ. ຈັ່ງບໍ່ເຈັບທ້ອງແດ່ເນາະ. ເບິ່ງກ່ອນ ລອງປິດເບິ່ງກ່ອນ. ໂອ້ ລັອກກ່ອນຄັກເລີຍເນາະ. ອັນນີ້ໄງ ບໍ່ດີແລ້ວນີ້ ມີໃຜສ່ອງມຶງດອກ ນອກຈາກຄົນຂີ້ດື້ເທົ່ານັ້ນ. ນະເນາະ ໄດ້ແລ້ວນີ້ກະ ໄດ້ແລ້ວນີ້ ງາມແລ້ວ. ອ້າວ ລົດຜູ້ໃດອີກມາ ຄັນດຳ. ເອົາໄປເອົາມານີ້ ອັນໂຊນໝ່ອງຂ້າງໆ ໝ່ອງນີ້ຊິເປັນຫ້ອງຄົວນີ້ເນາະ ເຮົາເບິ່ງ. ແມ່ນ. ຜູ້ຂ້າກໍຄິດໄວ້ຈັ່ງຊັ້ນເດ້ ບໍ່ສຽງ ກໍຊິບໍ່ໃສ່ປະຕູໃນນີ້ນະ. ໃຫ້ມັນເປັນຫ້ອງຄົວຢູ່ໝ່ອງນີ້ ເພາະວ່າເອື້ອຍເພິ່ນວ່າຈັກນອນຢູ່ນີ້. ເປັນຫ້ອງຄົວແຫຼະ ຫ້ອງນີ້ຢ້ານເປັນຫ້ອງນອນ ເຮົາເບິ່ງນີ້. ໂດຍ. ຮະ? ຕອນທີແລກນັ້ນ ເຮົາວ່າຊິອັນຊື້ໜ້າຕ່າງມາ ເຮົາວ່າຊິເອົາໜ້າຕ່າງໃສ່ໂຕນີ້ໃຫ້ໄດ໋. ເຂົາກໍບໍ່ໄດ້ເງິນໃສ່ກັນໄດ້ ຜູ້ທີ່ຊິກໍ່ສ່ຳສີ່ກ້ອນ. ຫາກຢ່າແລ້ວ ບໍ່ເປັນຫຍັງ ເຮົາໃສ່ໂຕນີ້ກໍໄດ້. ໃສ່ໂຕນີ້ນຳ ໃສ່ໂຕທາງນັ້ນນຳ. ໃຫ້ລົມເປີດພີ້ກໍດັງເຂົ້າໄປພີ້ເລີຍກໍໄດ້ ບໍ່ເປັນຫຍັງ ໄດ້ຢູ່ດອກ. ຕອນທີແລກວ່າຊິໃຫ້ໃສ່ມຸມນີ້ແຫຼະ. ມຸມນີ້ ແລ້ວກໍເປີດໜ້າຕ່າງໄປນີ້ເລີຍ ຄັນວ່າເຈົ້າເຮັດຢູ່ເຮັດກິນຢູ່ນີ້ນະ. ໂດຍ. ອັນນີ້ເລີຍນະ. ໃຫ້ຢູ່ໃສ່ນີ້ນຳບັດນີ້ເນາະ ມັນຈັ່ງບໍ່ມືດບໍ່ອັດ. ອັນນີ້ກໍຊິເປັນວົງຢືນຢູ່ນີ້ເນາະ. ໂດຍ. ຢູ່ ໂອ້ ສຽງໆ ໜ້ອຍໜຶ່ງບໍ່ຕຽງ ບໍ່ໃຫ້ມັນຕົງປານໃດ ມັນສຽງໆ ໄປທາງນັ້ນໜ້ອຍໜຶ່ງ. ໂດຍ. ອັນຢູ່ມຸມນີ້ບໍ່? ຢູ່ມຸມນີ້ບໍ່? ມຸມນີ້ລາວກໍເຮັດໄດ້ ໃສ່ມຸມທາງຂຶ້ນເລີຍໂລດເນາະ. ໂດຍ. ມຸມທາງຂຶ້ນໄປນີ້ເລີຍ. ໂດຍ. ໂອ້ ຢຽບບໍ່ຕຽງ ບໍ່ຊຽງຊື້ມາກໍໃສ່ນີ້. ແມ່ນ ຫານໃສ່ຕົງກາງກໍໄດ້ ໃຫ້ຊ່າງ ອີກຟອງໜຶ່ງກໍໃສ່ທາງຫົວນີ້. ໄດ້ຢູ່ດອກ ມັນກໍນີ້ຕິ. ໂດຍ. ປຶບໄປນີ້ເນາະ. ເອົ້າ ໄດ້ຢູ່ດອກເນາະ. ຄັນວ່າຊິໃສ່ຢູ່ນີ້ມັນກໍບໍ່ຄື ບໍ່ໃສ່ກາງເຮືອນ ໃສ່ປະຕູກາງເຮືອນມັນກໍບໍ່ຄື. ບໍ່ ນີ້ລະ ໃສ່ມຸມນີ້ກໍໄດ້. ໂດຍ. ນີ້ລະຊ່າງເນາະ. ແມ່ນລະ. ເຫຼັກເຮົາບໍ່ລຸງເຮົາ ເຫຼັກຫັ້ນພໍບໍ່? ເຫຼັກອັນເຫຼັກເທ ເທຄານເທິງນະ. ນັ້ນແຫຼະ ບໍ່ມັນຄົບ. ເອົານຳເພິ່ນ. ນີ້ ເພາະວ່າເຮົາກໍຊິຂຶ້ນໄປເໜືອອີກມື້ນີ້ກະ. ໂດຍ. ຂຶ້ນໄປເໜືອອີກ ຂຶ້ນໄປເຊໂປນອີກມື້ນີ້ກະ ຂຶ້ນໄປເໜືອເຊໂປນມື້ນີ້ ແລ້ວກັບລົງມາວັນທີ 22 ຫຼື 23 25 ເດີນທາງໄກບາດນີ້ ໄປໄຊຍະ ເຄິ່ງນະ ເຄິ່ງເດືອນພໍ້ກັນ. ເຄິ່ງເດືອນຊິພໍ້ກັນອີກບາດນີ້. ຫຼືວ່າເຕັມທີ່ປະມານ 10 ມື້ນະ ໄຊຍະບູລີ ພີ່ນ້ອງເອີຍເນາະ. ຍັງໄວ ຍັງໄວວ່າຊັ້ນເຖາະ. ຮະ? ຍັງໄວຫັ້ນ 10 ມື້. ເຕັມທີ່ນະ 10 ມື້ນະ ແຕ່ວ່າໄດ້ຂຶ້ນໄປ. ຄັນວ່າຢ່າງຊ້າກໍ 2 ອາທິດ. ເຮົາເບິ່ງແທ້ ເພາະວ່າເຮົາຂຶ້ນໄປ ເຮົາບໍ່ໄດ້ມີເຄື່ອງຂອງແຈກຫຼອກ ແຕ່ວ່າເຮົາໄປປ່ຽນບັນຍາກາດ ປ່ຽນສະຖານທີ່ ໂດຍ ໃຫ້ພີ່ນ້ອງໄດ້ຊົມເບິ່ງນຳກັນນະ ເພາະວ່າເຂດນີ້ເຮົາກໍເພິ່ນເຫັນເລື້ອຍແລ້ວນະ. ໂດຍ. ໄປທາງໄກນຳແດ່ ກໍໄປເປັນເປີດຫູເປີດຕານຳແດ່ຫັ້ນແຫຼະ ໂດຍ ພີ່ນ້ອງເອີຍເນາະ ໄປນຳກັນຫຼາຍຄົນ ໄປຊ່ອຍພີ່ນ້ອງທາງນັ້ນແດ່ ເວົ້າງ່າຍໆ ຊິຊັ້ນເນາະ ບໍ່ຊຽງເນາະ. ແມ່ນ ໄປເບິ່ງທາງນັ້ນນຳແດ່ ໄຊຍະບູລີເນາະ ພຸ້ນແຫຼະ ພອງ ໂດຍ ເຜົ່າເຕົ້າເຫຼືອງບໍ່ ຕາມທີ່ບໍ່ຕຽງແຈ້ງມາ ຊົນເຜົ່າທີ່ເພິ່ນນັ້ນເດ້. ຊິໄດ້ຕິດຕາມເບິ່ງອີກແລ້ວ ຊິໄດ້ຕິດຕາມຕິດອີກແລ້ວ. ແມ່ນ ເພາະວ່າຢາກຮູ້ຈັກທີ່ໄປທີ່ມາຂອງຊົນເຜົ່າຕອງເຫຼືອງນີ້ນະ ວ່າເຂົາ ເຜົ່າຕອງເຫຼືອງມັນທີ່ໄປທີ່ມາແບບໃດເນາະ. ໂດຍ. ອັນນີ້ກໍແມ່ນເດ້ ນີ້ກໍ ອັນນັ້ນ ເພາະວ່າມັນລຶກລັບນະ ຊົນເຜົ່າອັນນີ້ຢາກຮູ້ຈັກ. ຊິໄດ້ເກາະຕິດແບບກະທັນຊິດອີກແລ້ວ ຄັນວ່າ. ຫັ້ນແຫຼະເນາະ ລຸ້ນນຳກັນ ໄປບໍ່ໄດ້ມີເຄື່ອງຂອງຫຼອກ ຕອນນີ້ກໍຍັງບໍ່ທັນໄດ້ມີເຄື່ອງຂອງທີ່ຈະແກ່ໄປ ແຕ່ເຮົາໄປແບບອັນນີ້ ແຕ່ວ່າມີມາກໍແມ່ນວ່າເຄື່ອງຂອງຫັ້ນແຫຼະ ແຈກ ຂຶ້ນໄປແຈກຄືເກົ່າ ຄືເຮົາໄປຫັ້ນແຫຼະ. ການເດີນທາງໄປນຳກັນກໍຊິສາມສີ່ຄັນພຸ້ນແຫຼະ ເບິ່ງນຳກັນຕົວຈິງອີກເທື່ອໜຶ່ງ ແຕ່ເຕັມທີ່ປະມານສາມຄັນ. ໂດຍ. ເນາະ ຫັ້ນແຫຼະເນາະ ກໍອັນຂໍ້ເກາະເຮົາກໍຊື້ມາໃຫ້ 200 ໂຕເດີ. ໜ້າຈະພໍຢູ່ດອກ ບໍ່ພໍກໍເຫຼືອເນາະ. ເຫຼືອແລ້ວບໍ່ຊຽງ? ຖ້າໄລ່ມື້ນັ້ນ ໄລ່ມື້ນັ້ນເທົ່າໃດກໍ 160 ປາຍ. ບໍ່ເປັນຫຍັງ ເກັບໄວ້ ເກັບໄວ້ ແລ້ວເຮົາເຜື່ອມາໄວ້ແລ້ວດີແລ້ວ ເພາະວ່າຢ້ານມັນບໍ່ພໍອີກ ມັນຊິຍາກອີກ. ມັນບໍ່ພໍແລ້ວມັນຊິຍາກ. ໃຊ່ ແລ້ວກໍອັນຕໍ່ແປ້ນດົມເຮົາເດ້ສະບັດນີ້. ໂດຍ ກໍວ່າຊິໃສ່ຕົວນີ້ໄວ້ ຕົວນີ້ເດ້ເນາະ. ນີ້ເດ້ພວກນັ້ນເນາະ. ໂດຍ ເດ້ຍັງຢູ່ແມ່ນແລ້ວເນາະ. ໂອເຄ ໂອເຄ ນັ້ນແຫຼະ ຈັບຕົວນີ້ແຫຼະໃສ່ ແລ້ວກໍເຮົາເອົາກະເບື້ອງໃສ່ ແລ້ວມັນໃສ່ຂອບຂ້າງ ແລ້ວມັນກໍປິດອອກໜ້າເນາະ. ໂດຍ. ມັນກໍງາມຢູ່ດອກ ເອົາຕົວນັ້ນແຫຼະໃສ່ນຳ ພໍດີເດ້. ອັນເຈົ້າເອົາລໍ້ມາແລ້ວກໍຍູ້ຂຶ້ນໄປກົບເດີ ໄມ້ແດ່ຈັກໜ້ອຍ ແອດໆ ໃຫ້ລາວແດ່ຈັກໜ້ອຍເດີ. ເຮັດຢູ່ດອກ. ຊິໄດ້ໄປຫາເຊົ່າເອົາແຫຼະ ກົບ ອັນ ກົບໄມ້ກໍໄດ້. ຜູ້ນ້ອງຊາຍກໍເອົາ ຜູ້ນ້າບ່າວຫັ້ນກໍເອົາເມືອສະຫວັນແຫຼະ. ເອົາເມືອ ເອີ ລາວເອົາເມືອ ກົບເອົາຫັ້ນແຫຼະ ກົບພໍໄດ້ມັນໄມ້ແດ່ຈັກໜ້ອຍເນາະ. ກໍໄປຢືນນຳໝາກເບວຫັ້ນແຫຼະ ກົບມັນ. ເອີ ມັນຍັງຢືມນຳມັນຫັ້ນແຫຼະ. ໂດຍ. ແລ້ວກໍເອົາເງິນໃຫ້ເຂົາ ກໍພໍກິນນ້ຳກິນໃນແລ້ວກໍຢ່າ ຊໍຊະ. ເອົາ ຈັ່ງວ່າກັນນັ້ນລະເນາະ. ເອີ ແລ້ວແຕ່ຄຸຍກັນດອກ. ໂອ້ຍ ມຶງກໍບໍ່ຊ່ອຍກູແດ່ບໍ່ວ່າ ເທື່ອໜ້າເທື່ອໃນກໍໄປຊ່ອຍກັນ. ພໍໄດ້ຢືມງ່າຍແດ່ເນາະ. ເອີ. ຫີນບລັອກເຮົານີ້ພໍຢູ່ດອກເນາະ. ພໍຢູ່ບໍ່ຊຽງ? ໂອ້ຍ ມັນເຫຼືອ ເນາະ ເຫຼືອອີກ ຍັງເຫຼືອແລ້ວນີ້ 800 ກ້ອນ. ນີ້ແຫຼະນີ້ ຜູ້ເຖົ້ານີ້ແຫຼະ ຊິໄດ້ນອນຢູ່ນີ້ແຫຼະນີ້ ທາງເອື້ອຍລາວນີ້ແຫຼະ ຕາມທີ່ບໍ່ຊຽງເບິ່ງ ລາວຊິໄດ້ນອນຢູ່ນີ້ເນາະ. ເອົາ ກະງົບນີ້ໃຫ້ຢູ່ບັດນີ້ພີ່ນ້ອງເນາະ ແຕ່ວ່າໄດ້ຕໍ່ເລີຍບັດນີ້ກະໃຫ້ຢູ່. ມີແຕ່ວ່າອັນ ພຸ້ນແຫຼະ ດຽວລົງມາແລ້ວກໍຈັ່ງເຂົ້າມາເບິ່ງນຳກັນອີກເທື່ອໜຶ່ງເນາະ. ອັນນ່າ ທາງເຂົ້າມານີ້ ຊາຍນີ້ເຂົ້າມາບໍ່ໄດ້ດອກ ບໍ່ເຫັນວ່ານັ້ນກໍ ແຮ່ນີ້ພໍຢູ່ດອກ ເທພື້ນເນາະ ພໍຢູ່. ອ່ະ ມານັ່ງລົງນີ້ກ່ອນກໍໄດ້. ນັ່ງລົງນີ້ກ່ອນກໍໄດ້ ແປັບໜຶ່ງ ດຽວເຮົາຊິອັນນີ້ກ່ອນ. ໂອເຄ ເອົາເນາະ ເອົາ ອັນນີ້ລາຍການຊື້ມື້ນີ້ພີ່ນ້ອງເອີຍ. ໂດຍ. ມີ ຄັນຊິເວົ້າກໍວົງກົບປະຕູໜ້າຕ່າງນະ ອາໄຫຼ່ນັ້ນຄົບເຊັດໄປເລີຍ ພ້ອມຕິດຕັ້ງໃຊ້ງານ. ໂດຍ. ມາຕັ້ງປຸໄດ້ເລີຍເນາະ ແລ້ວກໍເປັນປູນນຳຫົກສອບ ຫົກສອບ ແລ້ວກໍເປັນ ເອົານ້ຳໄປກ່ອນ. ມີຫຍັງແດ່ນີ້ພີ່ນ້ອງ ຂໍ້ເກາະເນາະ. ໂດຍ. ສອງສາມສີ່ຢ່າງ ເບິດໄປໃນລາຄາ 1,350,000 ກີບ. ອ່ະ ບິນ ຊື້ຢູ່ເຊໂນນີ້ແຫຼະພີ່ນ້ອງ ແກ່ເຂົ້າມາເລີຍ ກິນນີ້ກະ ບັດນີ້ທາງ ຖ້າສົມມຸດວ່າອັນຊາຍນີ້ ອ້າຍຕິດຕໍ່ ຖ້າເພິ່ນໄດ້ນີ້ ເພິ່ນຊິມາສົ່ງໃຫ້ຢູ່ບໍ່? ແລ້ວກໍບໍ່ໄດ້ຕິດຕໍ່ຫາລາວ ວ່າເຮົາຂຶ້ນໄປເໜືອນະ. ເພິ່ນຊິເຂົ້າມາຢູ່ບໍ່? ແຕ່ວ່າຫາກອັນເລື່ອງກໍ່ນີ້ພໍຢູ່ບໍ່ຊ່າງ? ຊາຍກໍ່ພໍຢູ່ ກໍ່ຂຶ້ນນະພໍຢູ່ເນາະ. ອໍ ກໍ່ຂຶ້ນນີ້ພໍຢູ່. ເວລາມັນສາບນີ້ຢ້ານມັນບໍ່ພໍ. ແຕ່ວ່າສາບນີ້ ເອົ້າ ເລື່ອງສາບນີ້ເຮົາຈັ່ງຄ່ອຍວ່າກັນເນາະ ເພາະວ່າງົບນີ້ຍັງຂາດຄ່າຈ້າງອີກພີ່ນ້ອງເອີຍ ເພາະວ່າໂບກຫັ້ນນະ ເຮົາເອົາກໍ່ນີ້ໃຫ້ມັນລອດກ່ອນເນາະ. ໂດຍ. ແມ່ນ. ກໍ່ນີ້ໃຫ້ລອດກ່ອນ. ມີແຕ່ວ່າທີ່ເວົ້າກັນວ່າໃຫ້ເພິ່ນໂບກຫ້ອງນ້ຳຫັ້ນແຫຼະ ວ່າຊັ້ນ. ນ້ຳນີ້ຄືເຮົາເວົ້າກັນນີ້ ເປັນລາຄາ 10 ລ້ານ ໂບກຫ້ອງນ້ຳນຳ. ແມ່ນຫັ້ນແຫຼະ ເບິ່ງກ່ອນ ເບິ່ງເຄື່ອງເຮົາແຫຼະເນາະ. ໂດຍ ເຄື່ອງມາຄົບກະຈັ່ງວ່ານີ້ ລອງຫາເບິ່ງ. ໃສ່ຕີນເຫຼັກນີ້ກໍໄດ້ຢູ່ແລ້ວ ລົດໄຖນີ້ກໍແກ່ຊາຍອອກມານີ້ກໍໄດ້. ເອົາເລີຍບໍ່? ມັນຟ້າຝົນຕົກມັນຍາກເນາະ. ໂດຍ. ເພາະວ່າມັນບໍ່ແຫ້ງ ຜູ້ຈັ່ງວ່ານະ. ມື້ວານນີ້ຍູ້ລົດບໍ່ນິ້ວວ່າຊັ້ນ ອີຫຼ້າອີເຫຼືອກັນໄປ. ມັນກໍຢາກຍາກເດ້ພີ່ນ້ອງເນາະ. ເອົ້າ ມີແຕ່ວ່າໃຫ້ ນີ້ລະ ໃຫ້ຊ່າງເພິ່ນຂຸດເອົາຕົວນີ້ແຫຼະໃຫ້ມັນເບິດກ່ອນເນາະ. ໂດຍ. ຂຸດ ຄຸຍເອົາຕົວນີ້ແຫຼະໃຫ້ເບິດ ໃຫ້ອັນນີ້ກ່ອນເນາະ. ໂດຍ. ພໍດີແລ້ວ ບໍ່ຊຽງລົງມາແຕ່ເໜືອກໍພໍດີ. ຈັ່ງມາເບິ່ງຕໍ່ນຳກັນອີກໜ້ອຍໜຶ່ງເນາະ. ໂດຍ. ໂອເຄ ໂອເຄ. ອູ້ ເຮັດແລ້ວ ເຮັດ. ເປີດວິທະຍຸໄດ້ເນາະ. ເຮັດ ເດັ່ງໆໆ. ຈະຄາໄດ້ນີ້ເນາະ ທ່ຽວໄປທ່ຽວມານີ້ໂລມໄດ໋. ໄຮ່ແຕ່ນາ ລຳໄຮ່ລຳນາໄປເລີຍເນາະ. ໂດຍ. ເອົາແຫຼະເດີອ້າຍເດີ ມີແຕ່ວ່າໃນເຄື່ອງຂອງທີ່ເຮົາຊື້ມາມອບໃຫ້ພາຍໃນມື້ນີ້ກະເປັນເງິນຂອງທາງແມ່ໃຈດີເນາະ. ໂດຍ. ທີ່ກ່ອນໜ້ານີ້ທາງແມ່ເພິ່ນກໍຝາກມາຊ່ອຍຢູ່ເນາະ. ໂດຍ. ທີ່ຈຳນວນທີ່ວ່າເຮົາ ຕອນທີແລກວ່າຊິສົມທົບເລື່ອງເຮັດເຮືອນເຮັດຊານ ບັດນີ້ທາງອັນແມ່ເພິ່ນວ່າທາງເອື້ອຍລາວບໍ່ສະບາຍເນາະ. ໂດຍ. ກໍເລີຍມອບເງິນຫັ້ນນະໄປຫາໝໍຫັ້ນແຫຼະ ທາງແມ່ເພິ່ນທີ່ເພິ່ນຊ່ອຍຕອນນັ້ນແຫຼະເດີອ້າຍເດີ. ໂດຍ. ມື້ນີ້ກໍທາງທີ່ເຮົາເຄື່ອງຂອງມາມອບໃຫ້ກໍແມ່ນຂອງທາງແມ່ເພິ່ນແຫຼະມື້ນີ້ເນາະ. ໂດຍ. ເອົາແຫຼະເນາະ ມອງພຸ້ນລະ ມີແຕ່ວ່າຝາກຂອບອົກຂອບໃຈທາງອັນແມ່ເພິ່ນເນາະ ທາງຕ່າງປະເທດເນາະ. ສາທຸເດີ ແມ່ໃຈດີເດີ ຜູ້ຂ້າກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ມື 10 ນິ້ວນີ້ແຫຼະ. ຂໍຂອບອົກຂອບໃຈນຳແມ່ໃຈດີ ທີ່ວ່າເສຍສະຫຼະປັດຈຸປັດໄຈມາຊ່ອຍເຫຼືອລູກ ໃຫ້ມີທີ່ຢູ່ທີ່ອາໄສ ໃຫ້ງານມັນໄດ້ເດີນໄປດ້ວຍດີ ກໍຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ທຳມາຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໃຫ້ໄດ້ຮັບໝາກຜົນກຳໄລ ອາຍຸໝັ້ນຂວັນຍືນຕະຫຼອດປີ ແລະ ຕະຫຼອດໄປເດີແມ່ເດີ ສາທຸ. ໂດຍ ນຳບ່າວຊຽງນຳເດີ ບ່າວຊຽງເດີ. ໂດຍ ອ້າຍ ຂອບໃຈຫຼາຍໆເນາະ. ຜູ້ຂ້າຫັ້ນແປກໃຈຢູ່ ບ່າວຊຽງເວົ້າມື້ໃດຍິ້ມໆ ຍິ້ມໆ ເຫັນຍິ້ມໆນີ້ ກໍມັນມີເລດໃນແລ້ວວ່າ. ໂທອັນນັ້ນຕິດຍາກເລີຍ ມັນເຊື່ອມກັບລົດ ຕອນໂທຫາເຈົ້ານະ. ໂດຍ ກໍໄດ້ວາງກ່ອນ ເນາະ ໄປ ເອົາແຫຼະເນາະ ມີແຕ່ວ່າ ນັ້ນແຫຼະພີ່ນ້ອງ ໃຫ້ຊ່າງເພິ່ນເຮັດວຽກພໍດີແຫຼະ ໄປເຊີນລົງມາວັນທີ 20 22 ຫຼືວ່າ 23 ເນາະ ເບິ່ງນຳກັນ ມອດຊ່ວງນີ້ແຫຼະ ແລ້ວກໍຈັ່ງເບິ່ງວຽກງານນຳກັນອີກເທື່ອໜຶ່ງ. ດູແລສຸຂະພາບເດີ ບ່າວຊຽງເດີ. ໂດຍເນາະ ເອົາ ຟ້າຝົນຊົນລະທາຕົກເດ້ ບ່າວຊຽງ ໃນຊ່ວງນີ້. ເຈັບນີ້ແຫຼະ ເຈັບຫົວເຂົ່ານີ້. ປອດໄພເດີ ບ່າວຊຽງເດີ ທັງໄປແລະກັບເດີ. ເປັນຫຍັງ ເປັນປະດົງແລ້ວບໍ່ຈັກ ໄດ້ເດືອນປາຍແລ້ວຍັງບໍ່ເຊົາຢູ່. ມັນເຈັບໝ່ອງຂໍ້ນີ້ ເຈັບໝ່ອງຂໍ້ ຕົງຂໍ້ ຈັກແມ່ນເປັນຫຍັງ ກິນຢາກໍພໍໄດ້ທຸລົນທຸລາວ. ໂດຍ ໄປເນາະ ເນາະ ຕົວໃດແລ້ວ ເອົາໄດ້ຊະອ້າຍເດີ ວ່າຊິພາທັງແມ່ບ້ານເພິ່ນໄປຫາໝໍອີກຄືເກົ່າຫັ້ນແຫຼະ. ໄປຮຽນແພດອີກແລ້ວ. ແມ່ນ ໄປຮຽນອີກຄືເກົ່າ ຍັງບໍ່ທັນຈົບຢູ່ເນາະ. ຍັງບໍ່ທັນຈົບ ເອົາໃຫ້ເຖິງຊັ້ນສູງພຸ້ນແຫຼະ. ເດີ ເອົາເນາະ ຮຽນຈົບ ໂດຍ ພຸ້ນແຫຼະ ຈັ່ງວ່າໄປໃສມາໃສຈັ່ງງ່າຍແດ່ເນາະ. ໂດຍ ເດີ ເອົາ ຢູ່ດີມີແຮງແລ້ວຊ່າງເດີ. ເອົາເນາະ ມອບນີ້ໄດ້ໃຫ້ທາງຊ່າງເຮົາດຳເນີນການ. ນີ້ ສະບາຍດີ. ອ້າວ ສະບາຍດີ. ລືມເດ້ ອັນ ບໍ່ໄດ້ຊື້ນ້ຳມາຊ້ຳ. ເອົາ ອ້າຍນະ ອັນນ່າ ດຽວໃຫ້ຊ່າງເພິ່ນ ອັນນ່າ ໄປຊື້ນ້ຳ ຊື້ແນວຢູ່ແນວກິນເດີ ເຮົາບໍ່ໄດ້ຊື້ມາຊ້ຳ. ອ່ະ ອັນ 100,000 ກີບເນາະ. ຂອບໃຈເດີ. ໂດຍ ໂດຍ ເອົາເນາະ ປອດໄພເດີ. ຊື້ອັນນ້ຳສະປອນເຊີກໍໄດ້ເນາະ ຊື້ແນວຢູ່ແນວກິນນັ້ນແຫຼະ ມາກິນຕອນທ່ຽງເດີ. ຜູ້ຂ້າມອບເພິ່ນໂລດໄດ້ ບໍ່ຊຽງໃຫ້ຜູ້ຂ້າບໍ່ໄດ້ເອົາໄວ້ເດ້. ຜູ້ຊຽງໃຫ້ຜູ້ຂ້າກໍມອບເພິ່ນໂລດ. ໂດຍ ໂດຍ ເອົາເນາະ ຕາມນັ້ນກໍໄດ້. ນີ້ທັງອ້າຍໂຍດ ທັງອັນອ້າຍໂຍນເນາະ. ແມ່ນລະ ໃຫ້ລາວຄ່ອງແຄ້ວອີ່ຫຼອກພີ່ນ້ອງເອີຍ. ເຮັດຫຍັງລູກ? ຮະ? ເອີຍ ເກັ່ງໆເນາະ. ເອົາ ລູກສາວເຈົ້າເນາະ. ແມ່ນລະ. ອອກມາທຸກມື້ທຸກມື້ໄດ໋. ມາເບິ່ງຊຸມື້ເນາະ. ແມ່ນ. ສະບາຍດີຍັງລູກ? ສະບາຍດີເພິ່ນຍັງ? ສະບາຍດີແລ້ວ. ໄປ ອັນນັ້ນເນາະ ໄປເດີນທາງກ່ອນບາດນີ້ພີ່ນ້ອງເນາະ. ມອບວຽກງານໃຫ້ທາງຊ່າງເຮົາດຳເນີນການຕໍ່ ບໍ່ໄດ້ຢຸດຊ້ຳບາດນີ້ເນາະ. ແລ້ວນຳກັນພຸ້ນແລ້ວບາດນີ້ພີ່ນ້ອງເອີຍເນາະ. ອໍ ຄິດວ່າຊິໄດ້ຢຸດແລ້ວມື້ນີ້ ປ້າວະ ໄດ້ມື້ນີ້ວະ. ຊອບໆໜຶ່ງວະ. ແມ່ນເນາະ. ເອົາ ກະຊິໄດ້ຕໍ່ເບິ່ງນຳກັນ ອາດຈະແລ້ວໃນການກໍ່ນີ້ແຫຼະບາດນີ້ພີ່ນ້ອງເອີຍເນາະ. ໄປເນາະ ຄລິບນີ້ກະຊິໄດ້ຂໍຕົວເດີນທາງພຸ້ນລະ ໄປຕໍ່ອີກກ່ອນເນາະພີ່ນ້ອງເນາະ. ແລ້ວກະກັບເມືອສົ່ງທາງແມ່ນ້ອງປຽວ ແລ້ວກະຊິແມ່ນເດີນທາງເນາະ ແລ້ວກະຊິເຂົ້າໄປວັດມະຫາໂຊກນຳແດ່ເນາະ ຢ້ຽມຢາມອັບເດດທາງວຽກງານນຳແດ່ ແລ້ວກະແມ່ນເດີນທາງເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບໃຈ ຂອບບຸນຂອບຄຸນ ສາທຸໂມທະນາບຸນກັບທາງແມ່ໃຈດີເນາະ ເພິ່ນບໍ່ໃຫ້ອອກຊື່ປະສົງອອກນາມເນາະ ທີ່ໄດ້ຊົດຊ່ວຍສົມທົບ ຖືວ່າມາທັນວັນເວລາພໍດີເນາະ. ຊ່າງເພິ່ນກໍຊິໄດ້ຕໍ່ວຽກເລີຍບາດນີ້ເນາະ. ມີແຕ່ວ່າພຸ້ນແຫຼະ ບາດນີ້ເນາະ ວັນທີພຸ້ນນະ ແລ້ວບໍ່ຊຽງເດີນທາງລົງມາ ກໍຈັ່ງມາຢ້ຽມຢາມອັບເດດ ແລ້ວກໍເບິ່ງຄວາມສຳເລັດນຳກັນອີກເທື່ອໜຶ່ງເນາະ. ສາທຸໂມທະນາບຸນກັບແມ່ຫຼາຍໆເດີເນາະ. ຂໍໃຫ້ບຸນກຸສົນຈົ່ງມີແຕ່ບຸນນຳຄ້ຳຊູ ສຸກກາຍສຸກໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ພ້ອມຄອບຄົວເນາະ. ສາທຸເນາະ. ບາຍບາຍເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າ. ເດີນທາງໄປຕໍ່ອີກກ່ອນ. ສະບາຍດີພີ່ນ້ອງ.